ແຂວງຫຼວງນ້ຳທາເຜີຍແຜ່ມະຕິຕົກລົງເລກທີ 29/ຄປພຄ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວວຽກງານຂອງຄະນະກວດກາພັກ, ອົງການກວດກາພັກລັດແຂວງ ແລະ ເຊື່ອມຊຶມເອກະສານແຈ້ງຊັບສິນ ແລະ ລາຍຮັບ. ກອງປະຊຸມໄດ້ຈັດຂຶ້ນໃນວັນທີ 1 ກັນຍາ 2017 ຢູ່ທີ່ສະໂມສອນຂອງແຂວງ, ໂດຍການເປັນປະທານຂອງທ່ານ ບຸນຄົບ ພົມມະຈັນ ປະທານກວດກາພັກ, ອົງການກວດກາລັດແຂວງ, ໃຫ້ກຽດເຂົ້າຮ່ວມໂດຍທ່ານ ເພັດຖາວອນ ພິລາວັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ, ມີກຳມະການປະຈຳພັກແຂວງ, ຫົວໜ້າພະແນກການທີ່ກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ບຸນຄົບ ພົມມະຈັນ ໄດ້ຜ່ານມະຕິຕົກລົງເລກທີ 29/ຄປພຄ ລົງວັນທີ 28 ກໍລະກົດ 2017 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວວຽກງານຂອງຄະນະກວດກາພັກ, ອົງການກວດກາລັດແຂວງ. ເຊິ່ງມະຕິດັ່ງກ່າວແບ່ງອອກເປັນຫົກໝວດ ປະກອບມີ 14 ມາດຕາ ຄື ມາດຕາ 1 ທີ່ຕັ້ງ, ມາດຕາ 2 ພາລະບົດບາດ, ມາດຕາ 3 ໜ້າທີ່, ມາດຕາ 4 ຂອບເຂດສິດ, ມາດຕາ 5 ລະບົບການຈັດຕັ້ງຂອງຄະນະກວດກາພັກ, ອົງການກວດກາລັດຂັ້ນແຂວງ, ມາດຕາ 6 ການເລືອກຕັ້ງຄະນະກວດກາພັກ, ການສ້າງຕັ້ງອົງການກວດກາລັດ, ອົງການກວດກາກໍ່ສ້າງ, ອົງການຕ້ານການສໍ້ລາດບັງຫຼວງ ແລະ ຄົງປະກອບບຸກຄະລາກອນ, ມາດຕາ 7 ຫຼັກການຈັດຕັ້ງຄະນະກວດກາພັກ, ອົງການກວດກາລັດ ແລະ ອົງການຕ້ານການສໍ້ລາດບັງຫຼວງ, ມາດຕາ 8 ການກຳນົດກົງຈັກການຈັດຕັ້ງ ແລະ ປະກອບພະນັກງານຂອງຄະນະກວດກາພັກ, ອົງການກວດກາລັດແຕ່ລະຂັ້ນ, ມາດຕາ 9 ພະນັກງານທີ່ປະກອບເຂົ້າກົງຈັກການຈັດຕັ້ງ, ມາດຖານເງື່ອນໄຂຂອງຄະນະກວດກາ ແລະ ພະນັກງານກວດກາແຕ່ລະຂັ້ນ, ມາດຕາ 10 ຄະນະກວດກາພັກ, ອົງການກວດກາລັດ ເຄື່ອນໄຫວຕາມລະບຽບການ, ມາດຕາ 11 ວຽກງານກວດກາແມ່ນຢູ່ພາຍໃຕ້ການຊີ້ນຳນຳພາໂດຍກົງ ແລະ ຮອບດ້ານຂອງຄະນະປະຈຳພັກແຂວງ, ຖ້າມີຄວາມຈຳເປັນແມ່ນລາຍງານ ສະເໜີຂໍ້ທິດຊີ້ນຳຈາກຄະນະກວດກາຂັ້ນເທິງຂອງຕົນ. ມາດຕາ 12 ຄະນະກວດກາພັກ, ອົງການກວດກາລັດແຂວງ, ມາດຕາ 12 ຄະນະກວດກາພັກ, ອົງການກວດກາລັດແຂວງ ມີກາປະທັບຂອງຕົນ ເພື່ອນຳໃຊ້ເຂົ້າໃນວຽກງານທາງລັດຖະການ, ນັບທັງວຽກງານພັກ, ວຽກງານລັດ. ມາດຕາ 13 ຄະນະພັກທຸກຂັ້ນ, ພະແນກການ, ກົມກອງ, ຂະແໜງການ, ພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດມະຕິຕົກລົງສະບັບນີ້ຢ່າງຖືກຕ້ອງ ແລະ ເຂັ້ມງວດ. ມາດຕາ 14 ມະຕິຕົກລົງສະບັບນີ້ມີຜົນສັກສິດ ນຳໃຊ້ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ໂອກາດດຽວກັນ, ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານແຈ້ງຊັບສິນ ແລະ ລາຍຮັບ ແລະ ຍັງໄດ້ເຊື່ອມຊຶມແຈ້ງການເລກທີ 115/ອກລ ຫສກ ລົງວັນທີ 20 ມິຖຸນາ 2017 ກ່ຽວກັບການຈັດຕັ້ງປະຕິບັດບົດແນະນຳເລກທີ 46/ອກລ, ເຊື່ອມຊຶມບົດແນະນຳເລກທີ 307/ອກລ ວ່າດ້ວຍລະບຽບການຄຸ້ມຄອງ ແລະ ນຳໃຊ້ສຳນວນເອກະສານແຈ້ງຊັບສິນ ແລະ ຍັງໄດ້ຮັບຟັງການແນະນຳການຂຽນເອກະສານແຈ້ງຊັບສິນຕື່ມອີກ.